ມາໆ ຈຸເຈົ້າ ມື້ນີ້ຊິພາມາເກັບໜໍ່ເລົາໄປແກງກິນ. ອັນນີ້ກໍເປັນຫຍ້າຊະນິດໜຶ່ງຫັ້ນແຫຼະເນາະ. ກ່ອນຈະໄປເກັບ ຂ້ອຍຊິມາຖ່າຍຜັກຖ່າຍຫຍ້າແຖວນີ້ໃຫ້ຈຸເຈົ້າເບິ່ງ. ເບິ່ງຜັກກາດນີ້ແມ ມີຫົວດຽວນີ້ກໍຫົວໃຫຍ່ໆ ຢູ່ໃນປ່ານີ້ນະ. ແລ້ວກໍຫຍ້າກາບກໍຫຼາຍແຮງ ຂ້ອຍລະອົດບໍ່ໄດ້ ກໍເລີຍເກັບເອົາມາຊຸບກິນ. ມາເບິ່ງດົງຜັກໄຊຈຸເຈົ້າ ຫຼາຍແທ້ຫຼາຍວ່າ ເຫັນແລ້ວອອນຊອນແຮງ ທັງງາມທັງຫຼາຍ ອົດບໍ່ໄດ້ ຂ້ອຍກໍເກັບມາກຳໜຶ່ງ ເອົາມາໄວ້ລວກກິນກັບປົ່ນປາ. ບ້ານອື່ນເອີ້ນວ່າຫຍ້າອີ່ຫຍັງນີ້ ຂ້ອຍກໍບໍ່ຮູ້ເນາະ ແຕ່ວ່າເຂົາເຈົ້າເອີ້ນວ່າໜໍ່ເລົາ ຂ້ອຍກໍໜໍ່ເລົານຳເຂົາເຈົ້າ. ອັນນີ້ຂ້ອຍເຄີຍກິນແຕ່ສະໄໝຂ້ອຍໄປເປັນທະຫານຢູ່ໜອງໝາກຈັບ. ຫຼັງຈາກຍ້າຍຂຶ້ນມາຢູ່ວຽງແລ້ວກໍບໍ່ເຄີຍໄດ້ກິນອີກເລີຍ ເພາະວ່າບໍ່ຮູ້ວ່າຊິໄປເກັບຢູ່ໃສ ຊິໄປເອົາຢູ່ໃສຫັ້ນນະ. ພໍດີມື້ນັ້ນນັ່ງລົມກັນຫຼິ້ນກັບນ້ອງຊາຍວ່າ ໂອ້ຍ ຄຶດຢາກກິນແກງໜໍ່ເລົາເນາະ ບໍ່ໄດ້ກິນດົນແລ້ວ. ນັ່ງລົມກັນຫຼິ້ນໆ ກໍເລີຍວ່າໄດ້ຄອນເທັນ ພາກັນຂັບລົດເລາະເບິ່ງແຖວແຄມຂອງ ເລາະມາຕັ້ງແຕ່ແຖວເກົ້າລ້ຽວລົງມາຮອດສວນເຈົ້າ. ພໍມາຮອດສວນເຈົ້າແລ້ວແນມລົງໄປ ເຫັນປ່າຂຽວໆນັ້ນຕ້ອງແມ່ນແລ້ວວ່າຊັ້ນ ເລີຍພາກັນຈອດລົດແລ້ວຍ່າງລົງໄປເບິ່ງ ໄປກໍມີຢູ່ ແຕ່ວ່າມັນຈະເປັນໜໍ່ຍາວແບບນີ້ໝົດແລ້ວຈຸເຈົ້າ. ຖ້າມາໄວກວ່ານີ້ໜ້ອຍໜຶ່ງກໍຄືຈະພໍດີກິນ ແຕ່ວ່າບໍ່ເປັນຫຍັງເນາະ ເຮົາໄດ້ມາແລ້ວ ຍາວກໍພາກັນເອົາ ເອົາແລ້ວກໍບໍ່ແມ່ນເອົານ້ອຍໆອີກໄດ໋ ເຫັນແລ້ວສະອອນນະ ຕັດເອົາ ຕັດເອົາ ກໍເລີຍໄດ້ກອງບັກໃຫຍ່ຕາມທີ່ເຫັນເລີຍ. ຖ້າເປັນໜໍ່ຍາວແບບນີ້ກໍຈະຂົມໆແດ່ເລັກນ້ອຍ ແຕ່ວ່າຖ້າເຮົາມາຕົ້ມລີ້ນ້ຳຖິ້ມຈັກນ້ຳໜຶ່ງ ແລ້ວເຮົາໄປແກງກໍຈະບໍ່ຂົມເດີ. ໃຜເຄີຍກິນແດ່ ແລະ ແຖວບ້ານໃດເມືອງໃດກິນແດ່ ລົດຊາດເປັນແບບໃດ ຄອມເມັນມາແຊກັນໄດ້ເດີ. ຕໍ່ກັນທີ່ໜໍ່ເລົາຂອງເຮົາ ຫຼັງຈາກທີ່ປອກມາກໍໄດ້ເຕັມຊາມບັກໃຫຍ່ເລີຍ. ລ້າງເຮັດຄວາມສະອາດດີໆ ແລ້ວເຮົາກໍມາຕົ້ມ. ອັນນີ້ເຮົາຈະຕົ້ມນ້ຳໜຶ່ງລີ້ອອກກ່ອນ ຕົ້ມແບບເຮົາຕົ້ມໜໍ່ໄມ້ທົ່ວໄປຫັ້ນແຫຼະ. ສະໄໝຢູ່ບ້ານກໍບໍ່ໄດ້ຮູ້ກິນ ມີຢູ່ຕົ້ນເລົາ ໜໍ່ເລົາ ກົກເລົານີ້ນະ ແຕ່ວ່າເຮົາບໍ່ເຄີຍເອົາມາກິນຫັ້ນນະ. ຈົນວ່າໄດ້ມາເປັນທະຫານ ແລ້ວເຂົາເຈົ້າພາກິນ ກໍເອະໃຈຢູ່ໄດ໋ ອຸ້ຍ ມັນເປັນກິນຢູ່ຫວາ ວ່າຊັ້ນ. ພໍໄດ້ກິນຕິດໃຈຈຸເຈົ້າ ມັນແຊບ ມັນອ່ອນ. ຫຼັງຈາກທີ່ເຮົາຕົ້ມຈືດດີແລ້ວ ເຮົາກໍມາແກງ. ວິທີແກງກໍແກງໃສ່ຢານາງ ໃສ່ປາແດກ ຄືແກງໜໍ່ໄມ້ທົ່ວໆໄປຫັ້ນເລີຍ. ມື້ນີ້ເຮົາກິນຫຼາຍຄົນເນາະ ກໍເລີຍຈະແກງໃສ່ປາແດກ. ປົກກະຕິເພດເຮັດກິນບໍ່ຄ່ອຍມັກໃສ່ປາແດກປານໃດ. ເຄື່ອງແກງຂອງເຮົາກໍກຽມພ້ອມທຸກຢ່າງແລ້ວ ເຮົາກໍໄປປຸງນຳກັນເລີຍບາດນີ້ນະ. ທາງໝໍ້ຕົ້ມໜໍ່ຕົ້ມຢານາງຂອງເຮົາຟົດແລ້ວ ເຮົາກໍໃສ່ປາແດກລົງໄປ. ກ່ອນທີ່ເຮົາຈະໃສ່ປາແດກລົງໄປ ຕ້ອງຖ້າໃຫ້ນ້ຳຟົດດີໆກ່ອນເດີ ປາແດກຈຶ່ງບໍ່ຄາວ. ແລ້ວກໍໃສ່ນ້ຳເຂົ້າເບືອລົງໄປ. ນ້ຳເຂົ້າເບືອເຮົາຕຳໃສ່ກັບໝາກເຜັດເນາະ ກໍຈະເປັນສີແດງໆແບບນັ້ນ. ລະຫວ່າງນີ້ກໍໝັ່ນຄົນໆເດີ ຢ້ານເຂົ້າເບືອຕິດກົ້ນໝໍ້. ກະວ່າເຂົ້າເບືອສຸກແລ້ວ ເຮົາກໍໃສ່ຜັກຂອງເຮົາລົງໄປ. ມັກໃສ່ຜັກຫຍັງ ໃສ່ເຫັດຫຍັງກໍໃສ່ຕາມມັກໄດ້ເລີຍເດີ. ໃສ່ຜັກລົງໄປ ກະວ່າຜັກສຸກດີແລ້ວກໍຊິມເບິ່ງ ບໍ່ພໍດີຫຍັງກໍປຸງໃສ່. ປຸງໃຫ້ໄດ້ລົດຊາດຕາມທີ່ເຮົາມັກຫັ້ນແຫຼະເນາະ. ໄດ້ລົດຊາດຕາມທີ່ເຮົາມັກແລ້ວ ເຮົາກໍໃສ່ຜັກຄາດລົງໄປ. ຈະໃສ່ຫອມອີ່ຕູ່ ໃສ່ຜັກຂະແຍງອີ່ຫຍັງລົງໄປນຳກໍໄດ້ເດີ. ສ່ຳນີ້ກໍເປັນອັນວ່າແລ້ວແລ້ວ ແກງໜໍ່ເລົາຂອງເຮົາມື້ນີ້ເປັນຈັ່ງໃດ ເປັນຕາແຊບບໍ່? ບໍ່ໄດ້ເບິ່ງແຕ່ເປັນຕາແຊບເດີ ລົດຊາດກໍຄືແຊບແທ້ໆນີ້ແຫຼະຈຸເຈົ້າ. ດຽວກໍຈະມີຄຳຖາມຂຶ້ນມາວ່າກິນໄດ້ແທ້ຫວາ? ແມ່ນໃຜເຄີຍກິນຢູ່ບ້ານໃດເມືອງໃດແລ້ວລົດຊາດເປັນແບບໃດ ມາຄອມເມັນຕອບຊ່ວຍເພດແດ່ເດີ. ມາໆ ທຸກຄົນມາກິນນຳກັນເດີ ບັດນີ້ເດີ ແຊບທຸກຄົນ. ໃຜຢາກລອງເຮັດກິນຕາມກໍເຮັດຕາມນີ້ໄດ້ເລີຍ. ກິນໄດ້ບໍ່ໄດ້ ຄຳຕອບກໍຢູ່ນີ້ແຫຼະ ກິນຈົນວ່າໝົດຖ້ວຍບັກໃຫຍ່.